ການສະຫຼອງຜົນສຳເລັດໃນການດຳເນີນງານຄົບຮອບ 2 ປີຂອງບໍລິສັດ EDLT ແລະ ເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫານາເພຍ, ປ້ອມປິກຫາມະຫາໄຊ. ພິທີເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫານາເພຍ, ປ້ອມປິກຫາມະຫາໄຊ ແລະ ສະເຫຼີມສະຫຼອງການດຳເນີນງານຄົບຮອບ 2 ປີ ຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ EDLT ໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຫຼີ ຊີເຈິນ ທີ່ປຶກສາເສດຖະກິດການຄ້າສະຖານທູດຈີນປະຈຳລາວ, ທ່ານ ຫຼີ ຈຽນເສີ ຫົວໜ້າວິສະວະກອນໃຫຍ່ບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ CSG ພ້ອມດ້ວຍບັນດາຜູ້ຕາງໜ້າຈາກພາກລັດ ແລະ ວິສາຫະກິດຂອງທັງສອງປະເທດ ເພື່ອຮ່ວມກັນເປັນສັກຂີພິຍານໃຫ້ແກ່ການຮ່ວມມືດ້ານພະລັງງານໄຟຟ້າລາວ-ຈີນ ທີ່ກ້າວເຂົ້າສູ່ໄລຍະໃໝ່. ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວໃນພິທີວ່າ, ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ EDLT ແມ່ນໂຄງການຕົວແບບໃນການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ທັງເປັນການເລັ່ງສ້າງແລວທາງເສດຖະກິດລາວ-ຈີນ ແລະ ຮັດແໜ້ນການຮ່ວມມືດ້ານພະລັງງານໄຟຟ້າ. ໃນໄລຍະ 2 ປີແຫ່ງການດຳເນີນງານ EDLT ໄດ້ຍຶດໝັ້ນພາລະກິດໃນການຊ່ວຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແກ້ໄຂບັນຫາຄວາມຫຍຸ້ງຍາກດ້ານການພັດທະນາພະລັງງານໄຟຟ້າ, ຊຸກຍູ້ການຮ່ວມມືໃຫ້ມີຜົນສຳເລັດ. ທ່ານ ຫຼີ ຊີເຈິນ ໄດ້ກ່າວວ່າ, ພາຍໃຕ້ການຊີ້ນຳທາງດ້ານຍຸດທະສາດຂອງຜູ້ນຳທັງສອງປະເທດ, ການຮ່ວມມືດ້ານໄຟຟ້າລາວ-ຈີນໄດ້ພັດທະນາຢ່າງກ້າວກະໂດດ. EDLT ໃນນາມເປັນເວທີສຳຄັນຂອງການຮ່ວມມືດ້ານພະລັງງານ, ໄດ້ວາງຮາກຖານອັນໜັກແໜ້ນໃຫ້ແກ່ການວາງແຜນກໍ່ສ້າງຕາຂ່າຍໄຟຟ້າເອກະພາບແຫ່ງຊາດ, ທັງເປັນການຊຸກຍູ້ລະດັບຄວາມປອດໄພ ແລະ ປະສິດທິພາບການດຳເນີນງານຂອງບັນດາຂະແໜງອຸດສາຫະກຳທີ່ສຳຄັນໃນລາວ ໃຫ້ກ້າວສູ່ລະດັບໃໝ່. ທ່ານ ຫຼີ ຈຽນເສີ ໄດ້ຂຶ້ນກ່າວລາຍງານໃຫ້ຮູ້ວ່າ, ໃນໄລຍະ 2 ປີຂອງການດຳເນີນງານຕົວຈິງ EDLT ໄດ້ສ້າງຜົນງານທີ່ພົ້ນເດັ່ນໃນຫຼາຍດ້ານ, ໄດ້ສຳເລັດການຈັດຕັ້ງປະຕິບັດບັນດາໂຄງການສາຍສົ່ງທັງໝົດໃນໄລຍະການຄຸ້ມຄອງທຳອິດ, ໄດ້ເຂົ້າຮ່ວມຢ່າງເລິກເຊິ່ງໃນການສ້າງແຜນພັດທະນາພະລັງງານໄຟຟ້າແບບຍືນຍົງໄລຍະຍາວຂອງລາວ, ເຊິ່ງໄດ້ຮັບການຮັບຮອງ ແລະ ອະນຸມັດຈາກກະຊວງອຸດສາຫະກຳ ແລະ ການຄ້າ, ສຸມໃສ່ຊຸກຍູ້ໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນລາວ-ຈີນ, ເຊິ່ງປັດຈຸບັນມີຄວາມຄືບໜ້າແລ້ວ 86 ສ່ວນຮ້ອຍ. ດ້ານຄວາມສະຖຽນລະພາບຂອງຕາຂ່າຍໄຟຟ້າຫຼັກ ໄດ້ມີການພັດທະນາແບບກ້າວກະໂດດຢ່າງເປັນປະຫວັດສາດໃນປີ 2025, ສາມາດຫຼຸດຜ່ອນເຫດການໄຟຟ້າຕົກຢູ່ສະຖານີໄຟຟ້າລົດໄຟລາວ-ຈີນ ໄດ້ເຖິງ 83 ສ່ວນຮ້ອຍ, ຫຼຸດຜ່ອນອັດຕາໄຟຟ້າດັບຂອງສາຍສົ່ງລົງ 63 ສ່ວນຮ້ອຍ ແລະ ສ້າງລະບົບການຄຸ້ມຄອງຄວາມສ່ຽງດ້ານຄວາມປອດໄພ ດ້ານການສ້າງຕາຂ່າຍໄຟຟ້າອັດສະລິຍະ ແລະ ການກຳນົດມາດຕະຖານ ໄດ້ມີບາດກ້າວທີ່ສຳຄັນ, ໄດ້ນຳໃຊ້ໂດຣນ ແລະ ລະບົບຕິດຕາມອອນລາຍ ເຂົ້າໃນການຄຸ້ມຄອງສາຍສົ່ງຢ່າງກວ້າງຂວາງ, ສາມາດສ້າງແບບຈຳລອງສາມມິຕິ ແລະ ກວດກາລະອຽດໄດ້ທົ່ວເຖິງ, ນຳໃຊ້ AI ເພື່ອຈຳແນກຂໍ້ບົກຜ່ອງ ແລະ ຈຸດສ່ຽງໄດ້ 15 ປະເພດ ເປັນຕົ້ນແມ່ນ ໄຟໄໝ້ລາມປ່າ ແລະ ການແຕກຂອງຈອກກັນໄຟ ຫຼື ອິນຊູເລເຕີ. ນອກຈາກນີ້ຍັງເປັນຄັ້ງທຳອິດທີ່ໄດ້ນຳໃຊ້ເຕັກໂນໂລຊີໃໝ່ໃນຕ່າງປະເທດ ເຊັ່ນ ການກວດກາດ້ວຍລັງສີຜ່ານໂດຣນ. ໃນພິທີ, ຄະນະປະທານໄດ້ຮ່ວມກັນກົດປຸ່ມເພື່ອເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫາມະຫາໄຊຢ່າງເປັນທາງການ, ເຊິ່ງເປັນໂຄງການຫຼັກໃນການເຊື່ອມຕໍ່ລະບົບຕາຂ່າຍໄຟຟ້າໃນທົ່ວປະເທດ, ແຕ່ເໜືອຮອດໃຕ້, ມີມູນຄ່າການລົງທຶນທັງໝົດ 89.52 ລ້ານໂດລາສະຫະລັດ. ແຜນການກໍ່ສ້າງລວມມີການສ້າງສະຖານີໄຟຟ້າ 230 ກິໂລໂວນ ມະຫາໄຊໃໝ່ໜຶ່ງແຫ່ງ, ກໍ່ສ້າງສາຍສົ່ງລະບົບວົງຈອນດ່ຽວ 230 ກິໂລໂວນ ປ້ອມປີກຫາມະຫາໄຊຍາວ 91 ກິໂລແມັດ ແລະ ສາຍສົ່ງລະບົບວົງຈອນຄູ່ 230 ກິໂລໂວນ ນາເພຍຫາທ່າວຽງຍາວ 44 ກິໂລແມັດ. ພາຍຫຼັງໂຄງການດັ່ງກ່າວສຳເລັດສົມບູນ, ຈະຊ່ວຍເພີ່ມທະວີຄວາມເຂັ້ມແຂງໃຫ້ແກ່ໂຄງສ້າງຕາຂ່າຍໄຟຟ້າລະຫວ່າງພາກເໜືອ ແລະ ພາກກາງຂອງລາວຢ່າງຫຼວງຫຼາຍ, ພ້ອມທັງສາມາດຕອບສະໜອງຄວາມຕ້ອງການດ້ານພະລັງງານໄຟຟ້າ ເພື່ອຮັບໃຊ້ໃຫ້ແກ່ການພັດທະນາເສດຖະກິດສັງຄົມພາຍໃນປະເທດ.